ສະບາຍດີທຸກຄົນ, ເຂົາແປ້ງເອງເດີ້ ແຕ່ບໍ່ຮູ້ວ່າທຸກຄົນຍັງຈະຈື່ເຂົາໄດ້ຢູ່ບໍ່ເນາະ. ໂອເຄ ໃນທຣິບນີ້ເນາະ ເຮົາກໍຈະພາທຸກຄົນໄປເບິ່ງການເຮັດວຽກຂອງເຮົາທີ່ລົງເຮັດວຽກພາກສະໜາມຢູ່ທີ່ແຂວງໄຊຍະບູລີເນາະ. ໂອເຄ ແລ້ວຕອນນີ້ເຮົາກໍກຳລັງເດີນທາງດ້ວຍລົດໄຟເນາະ ໄປລົງທີ່ຫຼວງພະບາງ ແລ້ວຈະຂີ່ລົດເນາະ ຕໍ່ຈາກຫຼວງພະບາງໄປໄຊຍະບູລີນັ້ນເອງ. ຄລິບນີ້ເນາະທຸກຄົນ ເຮົາໄດ້ຖ່າຍໄວ້ຕັ້ງແຕ່ເດືອນຕຸລາທີ່ຜ່ານມາເນາະ ກໍຄືຫຼາຍເດືອນແລ້ວ. ແລະຕອນນີ້ເນາະ ເຮົາກະຮອດສະຖານີລົດໄຟຫຼວງພະບາງແລ້ວເນາະ. ໃນຮອບນີ້ທີ່ເຮົາມາເນາະ ກໍຈະມີອ້າຍໄຊ ແລ້ວກໍຈະມີເອື້ອຍນຸ່ຍ ມີເອື້ອຍເຜິ້ງ ແລ້ວກໍຈະມີຕູ້ຕູ ແລ້ວກໍປຸ້ຍນັ້ນເອງເນາະ ທີ່ລົງມາເຮັດວຽກພາກສະໜາມນຳເຮົາ. ແລ້ວກໍຍັງມີອີກ ແມ່ນອ້າຍຕົ້ນ ແລ້ວກໍອ້າຍລີໄຊນັ້ນເອງເນາະ ທີ່ຈະນຳມາອີກຮອບໜຶ່ງ. ໂອເຄ ແລ້ວຕອນນີ້ເຮົາກະກຳລັງທີ່ຈະອອກໄປກິນເຂົ້າຊົມວິວກັນກ່ອນເນາະ ຢູ່ທີ່ຫຼວງພະບາງ. ກໍຄືມື້ທີ່ເຮົາໄປ ມັນກໍຈະມີຝົນຕົກປ່ອຍໆໜ້ອຍໜຶ່ງເນາະ ສຳລັບຢູ່ທີ່ຫຼວງພະບາງ. ແລ້ວກະແບບຟ້າມັນເປັນໃຈແຮງເນາະ ກໍຄືແບບອາກາດມັນຮູ້ສຶກເຢັນດີ ແລ້ວກໍບໍ່ຮ້ອນຈົນເກີນໄປເນາະ. ໂອເຄ ຕອນນີ້ເຮົາກະມາຮອດໃນຕົວເມືອງແລ້ວເນາະ ເຮົາກຳລັງຈະໄປຫາຮ້ານກິນເຂົ້າກັນ. ໂອເຄ ກິນເຂົ້າແລ້ວໆເນາະ ເຮົາກະກຳລັງຈະໄປຊື້ນ້ຳຊື້ໃນເນາະ ແລ້ວກະຫຼັງຈາກນັ້ນເຮົາກໍຈະເດີນທາງໄປຕໍ່ທີ່ໄຊຍະບູລີເລີຍ ປະມານ 3 ຫາ 4 ຊົ່ວໂມງເນາະ. ແລ້ວຕອນນີ້ເຮົາກໍຮອດຂົວໄຊຍະບູລີແລ້ວ ກໍຄືມື້ທີ່ເຮົາໄປຫັ້ນ ເຂົາເຈົ້າຈະມີຊ່ວງເຮືອເນາະ ແລ້ວເຮົາກໍໄດ້ຈອດແວະຖ່າຍຮູບອີ່ຫຍັງເລັກໆນ້ອຍໆ ເພາະວ່າມື້ນັ້ນຟ້າມັນເປັນໃຈແຮງທຸກຄົນ ກໍຄືແບບມັນສວຍມາກແມ່ ແລ້ວກໍຄືເຂົາເຈົ້າກຳລັງແບບຊ່ວງເຮືອກັນຢູ່ ແລ້ວກໍຄືຄົນຫຼາຍເນາະ. ແຕ່ວ່າບ່ອນທີ່ເຮົາໄປກໍຄືບ່ອນທີ່ເຮົາຖ່າຍຢູ່ຂົວມັນບໍ່ມີຄົນເລີຍ ກໍຄືມີຢູ່ແຕ່ວ່າບໍ່ຫຼາຍ. ໝູ່ຊ່ວງເຮືອ. ແລ້ວກໍຄືປັດມາມື້ເຊົ້າຂອງວັນທີ 2 ມື້ທີ່ແສນທີ່ຈະສົດໃສ ເລີ່ມວຽກເລີ່ມງານເນາະ. ເຮົາກໍກຳລັງນັ່ງຖ້າອີ່ຫຍັງຈັກຢ່າງຢູ່ ຈື່ບໍ່ໄດ້ຄືກັນເນາະ. ແລ້ວກໍຄື ອັນນີ້ກໍຄືເປັນບ້ານພັກທີ່ເຮົາມານອນເນາະ ຢູ່ໄຊຍະ ກໍຄືເຮົາມານອນເປັນຄັ້ງທີສອງແລ້ວເນາະ. ທີ່ພວກເຮົາມານອນຢູ່ນີ້ເນາະ ກໍຄືລາຄາບໍ່ແຮງຫຼາຍ ແລ້ວກໍຫ້ອງຄ່ອນຂ້າງທີ່ຈະໂອເຄ ໃຊ້ໄດ້ ແລ້ວກໍຖືວ່າງາມຢູ່ເນາະ. ກໍຄືຕຶກຂອງເຂົາເຈົ້ານີ້ຈະມີຢູ່ສອງຕຶກເນາະ ຕຶກແລກຈະເປັນລັອບບີ້ນຳເນາະ ກໍຄືຕຶກໃຫຍ່ນີ້ ແລ້ວກໍອີກຕຶກໜຶ່ງຈະເປັນຕຶກຂ້າງຫຼັງ. ຈາກມື້ແລກເນາະ ວຽກທີ່ເຮົາເຮັດກໍຄືໄດ້ມາແບ່ງໜ້າວຽກເນາະ ກັບພະນັກງານທີ່ຈະຕ້ອງໄປສອນເດັກນ້ອຍເນາະ ຫຼືວ່າໄປສອນປຶ້ມຄູ່ມືແຫ່ງຊາດ. ແລ້ວເຮົາກໍມາວາງແຜນກັນວ່າເຮົາຈະເຮັດຈັ່ງໃດໃນມື້ນັ້ນ. ກໍຄືມື້ແລກຈະມີການວາງແຜນ ແລ້ວກໍການຊ້ອມອີ່ຫຍັງເລັກໆນ້ອຍໆ. ເຮົາກໍຈະໄດ້ເຮັດວຽກກັນໄປຮອດ 4 ໂມງແລງເລີຍເນາະ. ແລ້ວຫຼັງຈາກເຮົາແລ້ວແລ້ວ ເຮົາກໍຈະເດີນທາງກັບຫ້ອງພັກເລີຍເນາະ ແລ້ວກໍອາບນ້ຳນຸ່ງເຄື່ອງອີ່ຫຍັງ ຫຼືວ່າຈະພັກຜ່ອນຕາມອັດທະຍາໄສ ແລ້ວກໍກິນເຂົ້າ ແລ້ວກໍນອນເນາະ ກຽມພ້ອມໃນມື້ຕໍ່ໄປນັ້ນເອງ. ສະບາຍດີຕອນແລງທຸກຄົນເນາະ. ຕອນນີ້ກໍເປັນຕອນແລງຂອງມື້ທີສອງເນາະ ທີ່ເຮົາມາຕອນແຂງເນາະ. ແລະຕອນນີ້ກໍຄືປະມານ 9 ໂມງແລ້ວເນາະ. ກະກຳລັງຈະນອນເນາະ ເຊິ່ງເຮົາກະນອນກັບເອື້ອຍນຸ່ຍນັ້ນເອງເນາະ. ແລ້ວເຮົາກະອາບນ້ຳສະຜົມຫາກໍແລ້ວນະຈ໊ະ ສີໜ້າກໍອາດຈະຊີດໆນິດໜຶ່ງເນາະ. ເຊິ່ງຄລິບວອລຂອງເຮົາກໍອາດຈະບໍ່ມ່ວນປານໃດຫັ້ນນະ ແຕ່ອັນນີ້ກໍຈະເປັນແບບໃຫ້ເຮົາໄດ້ເບິ່ງຄ່າວໆ ແລະອີກຢ່າງກໍເປັນຄວາມຊົງຈຳຂອງຕົວເອງວ່າ ເຮົາໄດ້ມານີ້ໃນມື້ນີ້ ວ່າເຮົາໄດ້ເຮັດຫຍັງແດ່. ເຊິ່ງບາງອັນເຮົາກໍອາດຈະບໍ່ໄດ້ຖ່າຍແບບຈົນລະອຽດຂະໜາດນັ້ນ ເພາະວ່າແມັມໂທລະສັບເຕັມນັ້ນເອງເນາະ. ເຊິ່ງຕອນນີ້ກໍຂໍໂຕໄປນອນກ່ອນນະຈ໊ະ. ອັນນີ້ກໍຄືມື້ຖັດໄປເນາະ ເຊິ່ງເຮົາກໍບໍ່ຈື່ວ່າມື້ຖັດໄປເຮົາເຮັດອີ່ຫຍັງເນາະ ກໍຄືຖ່າຍຄລິບໄວ້ກ່ອນ ດຽວບໍ່ຈື່. ຫຼັງຈາກແລ້ວໆເນາະ ເຮົາກໍໄດ້ມາແວ່ຊື້ເຂົ້າຈີ່ປັ້ນ ຕົວນີ້ມັນອະລ່ອຍມາກທຸກຄົນ. ໄດ້ຊື້ຫຍັງເຕີມ? ອ້າວ ແປ້ງ. ເຮົາຄິດວ່າມັນຍັງມີຢູ່ເດ້. ຫຼັງຈາກທີ່ຄລິບເມື່ອກີ້ນີ້ກໍຄືເຫັນໄດ້ວ່າເຮັດວຽກຫຼາຍເກີນໄປເນາະ ກໍຄືແນມມາເຫັນວ່າທາງໃນມັນບໍ່ມີອີ່ຫຍັງຢູ່ແລ້ວ. ຄືເຂົ້າຈີ່ປັ້ນໂຕນີ້ນະ ມັນແຊບມາກ ກໍຄືລາວຈະເອົາເຂົ້າທີ່ແບບອ່ອນໆ ນຸ້ມໆ ໄປຊຸບກັບໄຂ່ ແລ້ວກໍມາທອດ ແລ້ວແບບມັນອະລ່ອຍແຮງ. ເຊິ່ງຮ້ານລາວຫັ້ນນະຂາຍຢູ່ບໍ່ໄດ້ໄກຈາກສຶກສາເມືອງເລີຍທຸກຄົນ. ໃຜທີ່ໄດ້ມາໄຊຍະບູລີຕ້ອງໄດ້ມາລອງກິນຈັກເທື່ອໜຶ່ງແລ້ວ. ມື້ນີ້ເນາະ ຈະເປັນມື້ແລກທີ່ເຮົາໄດ້ເລີ່ມການຝຶກອົບຮົມນັ້ນເອງ ແລະ ອັນນີ້ກໍຈະເປັນພາບບັນຍາກາດທີ່ເຮົາຂີ່ມາຕະຫຼອດຮອດສຶກສາເມືອງເນາະ ກໍຈະເປັນພາບນ້ອງໆຂີ່ລົດຖີບກຳລັງໄປໂຮງຮຽນ. ເຊິ່ງຖ້າແມ່ນວິວແບບນີ້ ເຮົາຈະບໍ່ໄດ້ເຫັນຢູ່ໃນນະຄອນຫຼວງແນ່ນອນ ກໍຄືລົດຕິດແຮງ. ນີ້ກໍຈະເປັນນ້ອງໆເນາະ ທັງ 10 ໂຮງຮຽນ ແລ້ວກະສອງເມືອງນັ້ນເອງ ກໍຈະໄດ້ມີການປະຖົມນິເທດອີ່ຫຍັງກັນເລັກນ້ອຍ. ປະຖົມນິເທດແລ້ວໆ ເຮົາກໍຈະໄປເລີ່ມຝຶກອົບຮົມອີ່ຫຍັງກັນເນາະ ຈົນຮອດ 4 ໂມງແລ້ວເນາະ. ຕອນນີ້ກໍຄືນັ່ງລົມກັນອີ່ຫຍັງເລັກໆນ້ອຍໆ ເພື່ອກຽມວາງແຜນໄປໃນມື້ຖັດໄປ. ສ່ວນໂຕນີ້ເນາະ ກໍເປັນພາບບັນຍາກາດທີ່ເຮົາໄດ້ພານ້ອງໆໄປຖ່າຍຮູບຢູ່ທີ່ສວນສາທາລະນະນັ້ນເອງເນາະ. ເຫັນບໍ່ ເຫັນບໍ່ ເຫັນບໍ່? ນ້ອງໆແບບໜ້າຮັກແຮງເນາະ. ກ່ອນທີ່ເຮົາຈະຖ່າຍວິດີໂອເນາະ ເຮົາກໍໄດ້ຖາມເພື່ອຄວາມສະໝັກໃຈຂອງນ້ອງໆແຕ່ລະຄົນແລ້ວເນາະວ່າ ໃຫ້ເອື້ອຍຖ່າຍຄລິບໄດ້ບໍ່ ອີ່ຫຍັງໄດ້ບໍ່ເນາະ. ເຮົາກໍໄດ້ລົມກັບນ້ອງໆແລ້ວເນາະ. ກໍຈະເປັນວິວແລ້ວກໍບັນຍາກາດເນາະ ສຳລັບຢູ່ທີ່ສວນລາວຍີ່ປຸ່ນ ຢູ່ທີ່ໄຊຍະບູລີ ຢູ່ຕໍ່ໜ້າຫໍຫຼັກເມືອງເລີຍນັ້ນເອງ. ເຊິ່ງຢາກຈະບອກວ່າປີ້ງຢູ່ທາງໜ້າຫັ້ນແຊບຫຼາຍເດີທຸກຄົນ. ຈັບຫູ ຈັບຜົມ ຈັບເຂົ່າ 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 ຈັບຜົມ. ກິດຈະກຳເມື່ອກີ້ນີ້ເນາະ ກໍຈະເປັນທາງຄູຝຶກຂອງເຮົາຈະນຳພານ້ອງໆຫຼິ້ນເກມອີ່ຫຍັງເລັກໆນ້ອຍໆ. ເປັນນ້ອງຄູຝຶກເນາະ ທີ່ເຮົາໄດ້ມາຝຶກອົບຮົມໃຫ້ລຸ້ນກ່ອນນີ້. ອັນນີ້ກໍຈະມາແບບເວົ້າ ແລ້ວກະແນະນຳໂຕອີ່ຫຍັງເລັກນ້ອຍເນາະ ເພື່ອເປັນກຳລັງໃຈໃຫ້ກັບຄູຝຶກທີ່ລຸ້ນຕອນນີ້ນັ້ນເອງ. ໂອ້ຍ ຕາຍແລ້ວ ຈະເປັນສາວ ຈະເປັນ ສະບາຍດີໂລກກວ້າງ ສະບາຍດີຕົ້ນໄມ້ ແລະ ນົກໃນນະພາ ສະບາຍດີພູຜາ ປາລອຍໃນທະລາ ສະບາຍດີດອກໄມ້ ໝູ່ເພື່ອນ ແລະ ຂ້ອຍເອງ. ໂອເຄ. ກີ້ນີ້ເນາະ ກໍຈະເປັນທາງອາຈານເນາະ ຢູ່ທີ່ໂຮງຮຽນ ມສ ມິດປະຊານັ້ນເອງ ທີ່ວ່າແບບມາສ້າງບັນຍາກາດພາຍໃນຫ້ອງເນາະ. ແລ້ວກະອັນນີ້ເຮົາມາແວ່ເບິ່ງງານສິລະປະຂອງເອື້ອຍນຸ່ຍນັ້ນເອງເນາະ. ກໍຄືນອກຈາກເອື້ອຍນຸ່ຍຈະເຮັດວຽກກ່ຽວກັບເດັກນ້ອຍແລ້ວ ເອື້ອຍນຸ່ຍຍັງເປັນຄົນທີ່ມັກແຕ້ມຮູບ ແລ້ວກະຮູບແຕ່ລະຮູບຂອງເອື້ອຍນຸ່ຍແບບສວຍແຮງ ເຮົາກໍເລີຍແບບຖ່າຍເກັບໄວ້. ກໍຄືແບບໜ້າຮັກມາກ. ເຮົາສະບາຍດີຕອນເຊົ້າເນາະ ກໍມາຮອດມື້ສຸດທ້າຍແລ້ວທີ່ເຮົາຝຶກອົບຮົມໃຫ້ກັບນ້ອງໆທັງ 10 ໂຮງຮຽນນັ້ນເອງ. ກໍຄືແບບເປັນເຊົ້າທີ່ສົດໃສແຮງເນາະ ກໍຄືຝົນບໍ່ຕົກ ເພາະວ່າມື້ທີ່ເຮົາຢູ່ໄຊຍະບູລີແມ່ນຕອນແລງຝົນຕົກເນາະ. ສັງເກດໄດ້ທີ່ພື້ນເນາະ ກໍຄືນ້ຳຝົນນັ້ນເອງ. ແລະ ອັນນີ້ກໍຄືນອນຖ້າອີ່ຫຍັງຈັກຢ່າງ ເຮົາກໍຈື່ບໍ່ໄດ້ຄືກັນເນາະ. ແລ້ວກໍມີການນັ່ງລົມອີ່ຫຍັງກັນເລັກນ້ອຍ ເຊິ່ງອັນນີ້ກໍແບບຟີລລັກຖ່າຍນັ້ນເອງເນາະ. ເຊິ່ງບໍ່ເຫັນຫຍັງເລີຍ ມືດຕື້ໆເລີຍ ກໍຄືແບບນອນເບິດ ບໍ່ສົນລູກໃຜ. ກໍຈະເປັນນ້ອງໆເບິ່ງຄລິບຄວາມໃນໃຈຈາກເອື້ອຍໆອ້າຍໆເນາະ ກໍເລີຍແບບມີການນ້ຳຕາໄຫຼອີ່ຫຍັງກັນເກີດຂຶ້ນເນາະ. ສ່ວນອັນນີ້ກໍຈະເປັນ ຈະເປັນຂັ້ນຕອນສຸດທ້າຍໃນການຝຶກອົບຮົມເນາະ ແລະ ອັນນີ້ກໍຄືນ້ອງໆໃຫ້ເອົາປຶ້ມຄູ່ຝຶກເນາະມາໃຫ້ເຊັນ ກໍຄືຟີລແບບດາລາທ່ານໜຶ່ງເລີຍ. ນ້ອງໆເອົາມາໃຫ້ເຊັນແບບຫຼາຍແຮງ ຟີລຄືດາລາເລີຍເນາະ ແຕ່ອັນນີ້ກະເຊັນໃຫ້ ແລ້ວກະມີການໃຫ້ເບີໂທຫຍັງເລັກໆນ້ອຍໆເນາະ ຖ້າຄິດຮອດກະໂທມາຫາເດີ. ອັນນີ້ກະຕັດມາເປັນມື້ສຸດທ້າຍເນາະ ທີ່ເຮົາຈະກັບຈາກຫຼວງພະບາງມານະຄອນຫຼວງວຽງຈັນແລ້ວ ກະຄືແບບຢູ່ນຳກັນມາ 7 ມື້ເນາະ ແລ້ວຫຼັງຈາກນີ້ເຮົາກະຈະໄດ້ກັບນະຄອນຫຼວງວຽງຈັນ. ອັນນີ້ກະມາກິນເຂົ້າເຊົ້າ ແລ້ວກະມີການໄດ້ຍ່າງເລາະຕົວເມືອງອີ່ຫຍັງເລັກໆນ້ອຍໆເນາະ. ຫຼັງຈາກທີ່ເຮົາກິນເຂົ້າເຊົ້າແລ້ວເນາະ ກໍຈະແມ່ນອ້າຍໄຊເປັນຄົນທີ່ພາເຮົາຂີ່ລົດຖີບເລາະທ່ຽວເມືອງນັ້ນເອງ. ກໍຄືແບບອ້າຍໄຊໜ້າຮັກແຮງ ພາເຮົາແບບຂີ່ເລາະຊົມວິວເນາະ ໃນຕອນເຊົ້າທີ່ແດດປ່ຽງໆເລີຍເນາະ ກໍຄືມື້ນັ້ນບໍ່ໄດ້ທາກັນແດດເລີຍຈ້າ ແຕ່ວ່າແບບມັນຮູ້ສຶກຄິດໄປເຖິງໂມເມັນນັ້ນ ມັນກໍຍັງແບບມີອີ່ຫຍັງໜ້າຮັກຫຼາຍໆຢ່າງເນາະ. ອ້າຍໄຊແບບພາເຮົາເລາະທົ່ວແຮງເນາະ ຂີ່ລົດຖີບນຳອ້າຍໄຊ ອ້າຍໄຊພາທົ່ວ. ອຸ້ຍ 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 ຄືແບບອ້າຍໄຊພາເລາະທົ່ວ ແລ້ວກໍຄືແບບດີໃຈທຸກຄັ້ງເນາະ ທີ່ຍັງເຫັນຄລິບນີ້ ແລ້ວກໍແບບຍັງມີໂມເມັນໜ້າຮັກຢູ່. ອັນນີ້ກໍຈະເປັນແມ່ນ້ຳເນາະ ແມ່ນ້ຳສອງສີນັ້ນເອງ ແມ່ນ້ຳຄານກັບແມ່ນ້ຳຂອງເນາະ ໄຫຼມາປະຈົບກັນນັ້ນເອງ. ສ່ວນອັນນີ້ເຮົາກໍຈະມານັ່ງຢູ່ຄາເຟແຫ່ງໜຶ່ງເນາະ ລືມຊື່ແລ້ວ ກໍຄືນັ່ງກິນນ້ຳ ແລ້ວກະນັ່ງຊົມວິວອີ່ຫຍັງກັນເລັກໆນ້ອຍໆເນາະ. ຫຼັງຈາກນີ້ແລ້ວ ແລ້ວເຮົາກໍໄປສວນໝາກກ້ຽງຕໍ່ເນາະ ໄປສວນໝາກກ້ຽງແລ້ວ ແລ້ວເຮົາກໍຈະຂີ່ລົດໄຟກັບບ້ານເລີຍນັ້ນເອງເນາະ. ດຽວເຮົາຈະໃຫ້ເບິ່ງພາບບັນຍາກາດເນາະ ຫຼືວ່າຖ້າແບບແມ່ນໃຜຢາກເບິ່ງຮູບ ກໍສາມາດເບິ່ງໄດ້ຢູ່ໃນ IG ເຮົາ ແລ້ວກໍເຟສບຸກເຮົາເດີ. ໃນຕອນນີ້ກໍຂຶ້ນລົດໄຟແລ້ວເນາະ ຫຼັງຈາກນີ້ເຮົາກໍຈະກັບບ້ານເລີຍເນາະ. ກະບໍ່ຮູ້ວ່າຄລິບນີ້ຈະມ່ວນບໍ່ ແຕ່ຖ້າແບບມີຫຍັງຢາກໃຫ້ເຮົາປັບປຸງ ຫຼືວ່າອີ່ຫຍັງ ກໍສາມາດຄອມເມັນ ແລ້ວກໍກົດໄລກົດແຊໃຫ້ເຮົາແດ່ເດີ. ບາຍບາຍ.